ຖ້າເຮົາຢາກເທຣດມີກຳໄລ ເຮົາຕ້ອງມີຫຍັງແດ່? ດຽວລອງຟັງຄຳແນະນຳຈາກຂ້ອຍເບິ່ງເດີ້ ມັນອາດຈະຊ່ອຍເຈົ້າໄດ້ບໍ່ຫຼາຍກໍໜ້ອຍ. ຄືການທີ່ເຮົາຈະເທຣດມີກຳໄລນີ້ເນາະ ເຮົາຕ້ອງເບິ່ງເປັນໄລຍະຍາວກໍໄດ້ເນາະ. ຄືກະດານເທຣດ Binary Option ນີ້ເນາະ ມັນໄລຍະສັ້ນກໍແທ້ເນາະ ແຕ່ວ່າເຮົາເກັບໄລຍະຍາວໄດ້ ຕົ້ນທຶນເຮົາໜ້ອຍເນາະ ເຮົາຕ້ອງເບິ່ງທີ່ຕົ້ນທຶນຂອງເຮົາເນາະ. ຕົວຢ່າງວ່າມີ 100 ເນາະ ຂ້ອຍແນະນຳໃຫ້ເກັບສູງສຸດ 10% ເນາະ ໂຕນີ້ຈະເກັບໄລຍະຍາວໄດ້ແນ່ນອນເນາະ. ຖ້າວ່າມີ 100 ເກັບ 100 ເນາະ ໂຕນັ້ນຈະຢູ່ໃນຕະຫຼາດບໍ່ໄດ້ດົນດອກເນາະ ເພາະວ່າເຮົາໂລບຫຼາຍແລ້ວເນາະ ເຮົາຕັ້ງເປົ້າສູງເກີນໄປ. ການເທຣດ Binary Option ນີ້ເນາະ ເຮົາຕ້ອງໃຊ້ຕົ້ນທຶນຫຼາຍມາເກັບກຳໄລໜ້ອຍເນາະ ເຮົາຈຶ່ງຈະມີກຳໄລໄລຍະຍາວໄດ້ເນາະ. ຖ້າວ່າເອົາຕົ້ນທຶນໜ້ອຍ ສາມາດເກັບກຳໄລໄດ້ບໍ່? ໄດ້ເນາະ ແຕ່ວ່າໂອກາດທີ່ຈະຂາດທຶນນີ້ມີຫຼາຍກວ່າເນາະ. ສະນັ້ນກໍຕ້ອງເບິ່ງທີ່ຕົ້ນທຶນເຮົາເນາະ ເຫັນເຂົາເກັບຫຼາຍ ເຮົາບໍ່ຕ້ອງໄປສົນໃຈເນາະວ່າເຂົາຈະໄດ້ກຳໄລຫຼາຍຈັ່ງຊັ້ນຈັ່ງຊີ້ເນາະ. ເຮົາຕ້ອງເບິ່ງທີ່ງົບຂອງເຮົາເນາະ ເຮົາເກັບໄດ້ສ່ຳໃດ ເຮົາເອົາສ່ຳແຮງເຮົາໄຫວເນາະ. ຖ້າວ່າມື້ນີ້ເຮົາມີງົບ 5 ງົບ 10 ເນາະ ເຮົາກໍເກັບ 1 ເກັບ 2 ກໍໄດ້ເນາະ ເກັບໜ້ອຍກໍໄດ້. ເຮົາບໍ່ຈຳເປັນຕ້ອງວ່າໄປເບິ່ງເຂົາໄດ້ຫຼາຍ ເຮົາຊິໄປອິດສາເຂົາ ບໍ່ໄດ້ເນາະ ແບບນັ້ນ. ເຮົາຕ້ອງເບິ່ງທີ່ຕົ້ນທຶນຂອງເຮົາເອງເນາະ ເຮົາມີສ່ຳນີ້ ເຮົາເກັບສ່ຳນີ້ເນາະ. ກົດເຫຼັກກໍຄືເກັບ 10% ຈະເປັນການດີເນາະ ໂຕນີ້ມັນຈະຢູ່ໃນຕະຫຼາດໄດ້ຍາວເລີຍແຫຼະ. ຂ້ອຍກໍເຄີຍເນາະ ຄືຂ້ອຍລອງມາແລ້ວເນາະ ຂ້ອຍລອງເກັບ 100% ນີ້ຕິດລົບຫຼາຍກວ່າເນາະ ແຕ່ວ່າເກັບ 10% ນີ້ມັນຈະໄດ້ຜົນຫຼາຍກວ່າເນາະ ໄລຍະຍາວເນາະ. ຄືເຮົາຕ້ອງຕັ້ງເປົ້າໄດ້ເປົ້າເສຍຊັດເຈນເນາະ ເວລາທີ່ເຮົາຈະເຂົ້າເທຣດເນາະ ເຮົາຕັ້ງ 10% ມັນຮອດເປົ້າ ເຮົາກໍຢຸດເນາະ. ຄືຕົວຢ່າງວ່າມັນໃກ້ຊິຮອດເປົ້າແລ້ວເນາະ ເຮົາຢຸດກໍໄດ້ເນາະ ກຳໄລບໍ່ຮອດເປົ້າບໍ່ເປັນຫຍັງເນາະ. ຖ້າວ່າເຮົາເທຣດບໍ່ໄປບໍ່ມາ ເຮົາກໍເບິ່ງຕາມຕະຫຼາດໄປນຳເນາະ ຕະຫຼາດມັນເຂົ້າງ່າຍເຂົ້າຍາກ ເຮົາກໍເບິ່ງໄປນຳ. ໂຕນີ້ຈະເປັນການດີເນາະ ຖ້າວ່າເຮົາສຶກສາມາແລ້ວເນາະ ເຮົາຈະຫາເງິນຈາກຕະຫຼາດນີ້ໄດ້ເນາະ ແລະ ເຮົາຕ້ອງມີແຜນການຊັດເຈນເນາະ. ຄືເວົ້າໄປຫັ້ນແຫຼະ ຖ້າມີ 100 ເກັບມື້ລະ 10 ມື້ລະ 10 ໄລ່ເປັນເດືອນກໍ 300 ຫຼຽນແລ້ວເນາະ ມັນກໍຫຼາຍແລ້ວເນາະ ຖ້າວ່າເຮົາເບິ່ງເປັນໄລຍະຍາວ. ຖ້າວ່າເຮົາເຮັດໄດ້ໃດ ເຮົາຈະມີໂອກາດຢູ່ໃນຕະຫຼາດໄດ້ດົນເນາະ ຖ້າວ່າເຮົາບໍ່ໂລບໃດ. ແຕ່ຖ້າເຮົາໂລບ ຢາກໄດ້ເກີນງົບ ຢາກໄດ້ 100% ຢາກໄດ້ 200% ນີ້ກະ ຖ້າວ່າເຮົາຕິດລົບໜັກເທື່ອໜຶ່ງ ເຮົາກະຢາກໄປແລ້ວເນາະ ເພາະວ່າເຮົາຕັ້ງເປົ້າ 100% ນີ້ ເຮົາຢາກອອກໄມ້ໃຫຍ່ຢູ່ແລ້ວເນາະ. ຖ້າວ່າເກັບ 10% ນີ້ ເຮົາອອກໄມ້ດຽວກໍໄດ້ເນາະ 10% ໄມ້ດຽວກໍໂອເຄເນາະ ແຖມຍັງຄູນເງິນໄດ້ຕໍ່ໄປອີກ ມັນກະຈະເປັນການດີເນາະ ຖ້າວ່າເຮົາບໍລິຫານຄວາມສ່ຽງໄດ້. ຖ້າວ່າໄປເກັບ 100 ໄປ all in ນີ້ກະບໍ່ແນະນຳເນາະໂຕນັ້ນ. ການທີ່ເຮົາຫວັງຜົນຫຼາຍເກີນໄປມັນກະບໍ່ດີເນາະ ເພາະວ່າການເທຣດນີ້ມັນມີຄວາມສ່ຽງເນາະ. ເຮົາເກັບເປັນໄລຍະຍາວຈະເປັນການດີເນາະ. ຄຳແນະນຳກະຈະປະມານນີ້ເນາະ ເຮົາຕ້ອງເບິ່ງທີ່ຕົ້ນທຶນຂອງເຮົາເນາະ ເຮົາຢ່າໄປເບິ່ງວ່າເຂົາໄດ້ໜ້ອຍໄດ້ຫຼາຍເນາະ. ເຮົາເບິ່ງເຂົາເທຣດເປັນແນວທາງໄດ້ເນາະ ເບິ່ງເຂົາເທຣດຕາມເທັກນິກ ຕາມແຜນການຂອງເຂົາ. ຄືການທີ່ເຮົາເຫັນເຂົາເກັບກຳໄລຫຼາຍນີ້ເນາະ ເຮົາເບິ່ງເປັນແນວທາງໄດ້ເນາະ ເພາະວ່າເຂົາສາມາດສ້າງກຳໄລໄດ້ ເຂົາອອກໄດ້ເນາະ ເຂົາຮັບຄວາມສ່ຽງໄດ້ເຕັມທີ່ຢູ່ແລ້ວເນາະ. ຄືເຮົານີ້ ເຮົາເປັນມືໃໝ່ ເຮົາຫາກໍເລີ່ມ ເຮົາຊິໄປຢາກໄດ້ຄືເຂົາບໍ່ໄດ້ເນາະ. ຄືເຮົາມີເງິນຫຼາຍກໍແທ້ເນາະ ເຮົາຕ້ອງສ້າງກຳໄລໃຫ້ມັນໄດ້ກ່ອນ ເຮົາຈຶ່ງຈະໄປອອກອໍເດີໃຫຍ່ໆໜັກໆໄດ້ເນາະ. ເຮົາຕ້ອງມີຄວາມໝັ້ນໃຈໃນໂຕເຮົາເອງກ່ອນເນາະ ວ່າເຮົາສາມາດສ້າງກຳໄລໄດ້ບໍ່ ເຮົາຈຶ່ງຈະຕາມເຂົາໄດ້ເນາະ. ສະນັ້ນກໍເບິ່ງທີ່ໂຕເຮົາເອງເນາະ ວ່າເຮົາໄຫວສ່ຳໃດ ເຮົາເກັບສ່ຳນັ້ນຈະເປັນການດີເນາະ. ເກັບ 1% ຫຼືວ່າ 10% ໂອເຄເລີຍ ເກັບໃຫ້ມັນໄດ້ໄລຍະຍາວເປັນການດີເນາະ. ສຳລັບຄລິບນີ້ກໍຊິປະມານນີ້ເນາະ ມາແນະນຳ ຖ້າຢາກມີກຳໄລໄລຍະຍາວເນາະ ເຮົາເບິ່ງເປັນໄລຍະຍາວຈະເປັນການດີເນາະ. ສຳລັບຄລິບນີ້ຂໍຂອບໃຈ.